ອ້ ນ້ອງຕູນເພິ່ນກໍມາຊ່ອຍວຽກໄດ້ມື້ນີ້ໄດ໋ ຕັກນ້ຳໃຫ້ຊ້າງ. ໂດຍ ກາບສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ມາມື້ນີ້ກະມາພົບກັບບ່າວເກັ່ງຄືເກົ່າພີ່ນ້ອງເອີຍ ມາເປີດຄລິບໃຫ້ນ້ອງລາຕີມື້ນີ້. ເພິ່ນເຈັບທ້ອງກໍເລີຍບໍ່ໄດ້ຖ່າຍຄລິບເບິດມື້ພີ່ນ້ອງເອີຍ. ຫາກໍມີເວລາມາເຮືອນແມ່ເຖົ້າຄຳນີ້ແຫຼະ ເລີຍໄດ້ມາຖ່າຍ. ຕອນນີ້ເພິ່ນກໍຢູ່ທາງໜ້າເຮືອນພຸ້ນແຫຼະ ຊ່າງເພິ່ນກຳລັງສາບເຮືອນຂ້າງນອກພີ່ນ້ອງເອີຍ ຈົນວ່າເພນແຫຼະເນາະ ຈັ່ງມາພີ້ກໍໄດ້. ໄປພີ່ນ້ອງ ໄປເບິ່ງນຳກັນ. ມາທາງໜ້າເຮືອນພີ້ແຫຼະ ແມ່ເຖົ້າເພິ່ນກໍເຊົາເມື່ອຍຢູ່ພີ້. ຈັກວ່າເພິ່ນມາແຕ່ຕັດຟືນກໍບໍ່ຈັກ ມື້ນີ້ກໍໄດ້ເດ້. ພາກັນເຮັດສັງຢູ່ນີ້ນະ? ສະບາຍດີເດີແມ່ເຖົ້າເດີ. ສະບາຍດີເດີພີ່ນ້ອງ. ດຽວຊິໄປຫາ. ສະບາຍດີ. ໂອ້ຍ ອ້າຍຕຸ່ນກໍໄດ້. ປາດໂຕ ໄດ້ຈັກໂດນແລ້ວແມ່ເຖົ້າ ຟືນມື້ນີ້ນັ້ນ? ເຊົາເມື່ອຍບໍ່? ໂອ້ ຮ້ອນເນາະມື້ນີ້ເນາະ. ໂອ້ຍ ຍ່າງມາຂຶ້ນມາຜິດທາງແມ່ເຖົ້າເອີຍ. ທາງນີ້ກໍຈູດຂີ້ເຫຍື້ອ. ຫາກັບມາມື້ນີ້ເນາະ ມາຄ່ຳໆມານະ ພໍດີໄປອັນວຽກແດ່ ແລ້ວກໍພາກັນໄປຊື້ຂາຕັ້ງກ້ອງເນາະ. ເພິ່ນກໍໄດ້ຂາຕັ້ງກ້ອງແລ້ວ. ມັນຊິໄດ້ຂາຕັ້ງກ້ອງ ຢູ່ລົດ ຢູ່ລົດພຸ້ນ. ໂອ້ ຈະເປັນແນວໃດເນາະ? ຊື້ເທົ່າໃດ? ອັນ 550,000 ແຕ່ວ່າເປັນເງິນ ໂອ້ ເພິ່ນວ່າ 900 ບໍ? ບໍ່ຮອດ. ຍັງບໍ່ຮອດບໍ? ແມ່ນ. ບໍ່ ອັນຕອນແລກເພິ່ນວ່າ 900 ແລ້ວເພິ່ນຫຼຸດລົງໃຫ້ເນາະ. ເພິ່ນຫຼຸດ ພໍດີຄົນບໍ່ເຂົ້າຮ້ານເພິ່ນບໍ? ເພາະວ່າເພິ່ນກໍອາດຈະຊື້ຕໍ່ຈາກຝັ່ງໄທມາຂາຍຢູ່ພີ້ຫັ້ນແຫຼະ ກໍເລີຍຂາຍແພງເດ້. ປົກກະຕິຂ້ອຍຊື້ແຕ່ເກົ່າເຫັນເທົ່າໃດ 700,000 ພຸ້ນເນາະ. ພາກັນໄປຊື້ ເພາະວ່າເພິ່ນກໍບໍ່ມີແລ້ວ ຕົວເກົ່າກໍຫັກແລ້ວຫັ້ນນະ. ຊື້ຕໍ່ນຳເພິ່ນບໍ່ ຕົວເກົ່າແມ່ນບໍ່? ແມ່ນ. 150,000 200 ປາຍບາດພຸ້ນແຫຼະພີ່ນ້ອງ. ຊື້ຕໍ່ນຳແບບຄົນຮູ້ຈັກກັນຫັ້ນແຫຼະ ມັນເພແລ້ວບັດນີ້. ແມ່ນ ມັນຫັກ. ອໍ ແມ່ເຖົ້າກະ ມັນຫອກວ່າ ມາແຕ່ເຊົ້າບໍ່ແມ່ເຖົ້າເຈົ້ານະ? ມາແຕ່ເຊົ້າພໍດີ. ປາ ກິນເຂົ້າເພນແລ້ວ. ກິນກັບຫຍັງ? ນ້ອງຕຸ່ນກໍມາ. ນ້ອງຕຸ່ນກໍມາ. ສະບາຍດີເດີນ້ອງຕຸ່ນເດີ. ມື້ນີ້ເພິ່ນວ່າມາແຕ່ເຊົ້າໆ. ຕຳໝາກຫຸ່ງ. ໂອ້ ນ້ອງຕຸ່ນພາມາບໍ່ມື້ນີ້ນະ? ຄືໄດ້ມາແຕ່ເຊົ້າແທ້. ລົດເພິ່ນກັບພີ່ນ້ອງ ມານຳຕຸ່ນນີ້. ອໍ ຊຽນແລ້ວເນາະບັດນີ້ເນາະ. ຊຽນແລ້ວ. ມາແລ້ວ. ຍິ້ມນ້ອງຕຸ່ນວ່າຊຽນ. ມື້ນີ້ມັນແດດພີ່ນ້ອງເອີຍ. ໄປ ໄປເບິ່ງທາງຊ່າງເພິ່ນ ໄປເບິ່ງຊ່າງເພິ່ນເຮັດກ່ອນເນາະ. ເຮັດວຽກທາງພຸ້ນແຫຼະ. ມື້ນີ້ແດດ ທາງແຫ້ງ ນ້ອງຕຸ່ນກໍເລີຍພາແມ່ເຖົ້າມາໄດ້ມື້ນີ້. ປາດ ຕົວຊ່າງທອງວັນເພິ່ນ. ອໍ ຊິແລ້ວແລ້ວເນາະມື້ນີ້ ຂ້າງນີ້. ສະບາຍດີເດີຊ່າງເດີ. ເອົາ ສະບາຍດີເດີ. ສະບາຍດີ. ເພິ່ນເອີ້ນເຮັດຫຍັງນັ້ນນະຊ່າງ? ປັ່ນ. ໂອ້ ປັ່ນລົງຄອງ. ໂອ້ ນ້ອງຕຸ່ນເພິ່ນກໍມາຊ່ອຍວຽກໄດ້ມື້ນີ້ໄດ໋ ຕັກນ້ຳໃຫ້ຊ້າງ. ຄືຊິແລ້ວມື້ນີ້ເນາະ ຜານີ້ເນາະ. ແລ້ວນີ້ກໍພັກແລ້ວ ຕ້ອງປ່ຽນພາພັກ ອື່ນລຸຍຕໍ່. ອໍ ພັກແດ່ລະເນາະ ລູກນ້ອງກໍເມື່ອຍແລ້ວບໍ່ພັກ. ເພິ່ນແປງລາຍມັນ. ຮ້ອນບໍ່ເນາະຊ່າງເນາະ ຄືງຽບເຫງົາ ຈັ່ງໃສ່ຮ້ອນແລ້ວເນາະ. ທຳມະດາ ແດດມື້ນີ້ກະຄາຍແຕ່ວ່າ ແດດກະຄາຍແຕ່ວ່າ ວຽກກະຊິແລ້ວໄວເນາະ. ມັນແດດ ເຮົາສາບປູນມັນກະຊິແຫ້ງໄວ. ເປັນແປງລາຍບລັອກແກ້ວ. ໂອ້ ທາງນີ້ຊ່າງປ່ຽນເພິ່ນກະໂບກໄປເຕັກ ທາງນີ້ກະໄດ້ ຫຼາຍເຕີບແລ້ວມື້ນີ້. ໂອ້ ປູນເຫຼືອບໍ່ ຄືໄດ້ລາດໄປໄວ້ ບໍ່ກະເທີນເນາະ. ເຮັດຫຼາຍໆໄວ້ເນາະ. ແມ່ນ. ໃສ່ຂ້າງໜຶ່ງ. ທາງນີ້ກະມາເບິ່ງຊ່າງ. ນ້ອງຕຸນມາຊ່ອຍເບິດມື້ ເບິດມື້ ມື້ນີ້ຫາກະມາ. ຊ່າງກະຈັກກິນເຂົ້າກັບຫຍັງ. ໄດ້ຫຍັງກິນມື້ນີ້? ຕຳບັກຫຸ່ງທອດໄຂ່. ໂອ້ ແຊບຢູ່ເດ້ ກະເຂົ້າກັບໄດ້ຕຳບັກຫຸ່ງທອດໄຂ່. ອາຫານຫຼັກ ອາຫານແຊບເດ້. ອາຫານຫຼັກເລີຍ. ເຂົ້າກັນດີ ແຫ້ງໄວເນາະ ເພາະວ່າມັນແດດ ແດດໄດ້ແຫ້ງໄວ. ຍັງແຕ່ຂ້າງ ສອງຂ້າງ ແລ້ວທາງຫົວ ບ່າວວັນທອງຂຶ້ນຊັ້ນສູງເນາະ ເໝາະກັບຊັ້ນສູງ. ຄືຊິໂຕເບົາກວ່າໝູ່ ຊັ້ນສູງ. ອີ່ມັນກະມາຊ່ອຍ. ມາ ຕູນກະມາເປັນກຳມະກອນຊ່ອຍ. ນ້ອງຕູນກະມາເປັນກຳມະກອນຊ່ອຍແຕ່ເຊົ້າແມ່ນບໍ່ມື້ນີ້? ໂອ້ຍ. ແຫ້ງໄວເນາະມື້ນີ້ເນາະ ແຕ່ລະມື້ລະວ່າພາກັນນັ່ງຖ້າ ມາມື້ນີ້ລະວ່ານັ່ງຄາວດຽວ ຈົນເຫງົານອນແຕ່ລະມື້. ຍັງໜ້ອຍໜຶ່ງພີ່ນ້ອງເອີຍ ທາງນີ້ນະຊິແລ້ວແລ້ວ ທາງນີ້ ຍັງແຕ່ທາງເຂົ້າພີ້. ບ່າວວັນທອງນີ້ຄືບໍ່ໃສ່ໝວກເນາະ? ທຳມະດາເພິ່ນວ່ານະ ຖາມບໍ່ຮ້ອນ ບໍ່ໃສ່ຮອດໝວກ. ຮູ້ສຶກວ່າແຫມງອນ ຮູ້ສຶກວ່າແຫມງອນ. ເອີ ເພິ່ນຕ້ອງເຮັດອັນນັ້ນກ່ອນເນາະ. ເພິ່ນແປງບລັອກແກ້ວ ງາມເດ້ ຢ້ານມັນແຫ້ງປະ. ເອົາຫຍັງເຊັດບາດນີ້ນະຊ່າງ ຈັ່ງຊິອອກນະ? ເອົາຝອຍທອງ. ຝອຍທອງ. ແມ່ນ ຝອຍທອງ ໝູ່ໄປຈັກອັນ ຢາລ້າງແວ່ນເຊັດ. ເອີ ໃສ່ນ້ຳຢາລ້າງ ມັນຊິມີຄາບປູນຕິດຢູ່ຂາວໆ. ມັນແຫ້ງ ມັນອອກງ່າຍຢູ່ແລ້ວ. ຝາໜຶ່ງແລ້ວ ຍັງຂ້າງນີ້ ມາມື້ໜ້າກະ ມື້ອື່ນເອົາຂ້າງນີ້ບໍ່ ມື້ອື່ນນະ? ຂ້າງພຸ້ນ. ເອົາຂ້າງພຸ້ນ. ຂ້າງປ່ຽງມັນ ຂ້າງພຸ້ນມັນຫົກ ມັນແຕ່ວ່າຕອນເຊົ້າມັນແດດຮ້ອນ. ທາງໜ້າ. ມື້ອື່ນເອົາຂ້າງພຸ້ນ ຂ້າງນີ້ມັນຮ້ອນ. ຊ່າງເພິ່ນກະທົນອີ່ຫຼີ ບໍ່ໃສ່ຮອດໝວກ. ປາດ ຕົວງາມແລ້ວບາດນີ້. ຊ່າງກະຄິດຮອດແຕ່ນ້ອງໂພງ ແນມຫາຕະຫຼອດ. ໃຫ້ຢອກ ຢອກວ່າເນາະ ເຖິງບໍ່ໄດ້ເດ້ຊິມາ ວ່າ ບ່າວວັນທອງ ຄືຫຍັງເງາແທ້ ເຖິງບໍ່ໄດ້ເດ້ຊິມາ. ຢອກນ້ອງເພິ່ນ. ນ້ອງໂພງມາແລ້ວກໍຊື່ນໂລດ. ຊ່າງວັນທອງເພິ່ນກຳລັງແປງບ່ອນບລັອກແກ້ວເນາະ. ແມ່ນ. ເພາະວ່າໃຫ້ມັນເປັນຊົງຫັ້ນນະພີ່ນ້ອງ. ໃຫ້ມັນເປັນຫຼຽມ. ເປັນຫຼຽມເປັນຊົງ. ວ້າ ໄດ້ຂ້າງໜຶ່ງແລ້ວມື້ນີ້ ເພິ່ນເຮັດລຽບໆເນາະ ນີ້ລຽບງາມແຮງ ແບບມັນຊິບໍ່ມີຮອຍຫັ້ນນະ ວ່າແລ້ວກັນເນາະ. ແມ່ນ. ບໍ່ທາສີກໍງາມແລ້ວ ເພີ່ມທາສີອີກແຮງຄັກ. ທາສີມັນຈັ່ງທົນ. ແມ່ນແລ້ວ. ງາມພ້ອມ. ນ້ຳກໍບໍ່ຊຶມ. ແມ່ນ. ໂອ້ຍ ທາງນີ້ກະນ້ອງຕຸ່ນເພິ່ນນັ່ງເຊົາເມື່ອຍເນາະ. ມື້ເຊົ້ານີ້ຂັບລົດມາເອງເລີຍບໍ່? ກິນເຂົ້າກັບຫຍັງຕອນທ່ຽງນະ? ຕຳ ຕຳບັກຫຸ່ງ. ຂອງມັກເພິ່ນໄດ໋ພີ່ນ້ອງເອີຍ ອັນນີ້ນະ ແຕ່ວ່າເຜັດຫຼາຍກໍບໍ່ໄຫວ. ພາແມ່ເຖົ້າມາພີ່ນ້ອງ ເພາະວ່າປົກກະຕິຝົນຕົກອີ່ຫຍັງນີ້ເພິ່ນຊິບໍ່ຂັບເນາະ ອັນຕະລາຍຫັ້ນນະ ມັນມື່ນ ຫຼືວ່າພະລາດຫັ້ນແຫຼະ ມີແຕ່ຢູ່ເຮືອນເຝົ້າເຕົາຖ່ານເນາະ. ມື້ນີ້ເພິ່ນກໍແຂງແຮງຫັ້ນນະພີ່ນ້ອງ ຊ່ອຍຊ່າງຫິ້ວຄູ່ປູນ. ໜ້ອຍພຸ້ນແຫຼະທີ່ພາແມ່ເຖົ້າກັບເນາະ ຍັງບໍ່ທັນຄ່ຳ. ແລ້ວນີ້ແຫຼະກໍພັກຜ່ອນບໍ່ຈັກເນາະເພິ່ນກະ. ແມ່ນ. ພັກຜ່ອນກ່ອນເນາະ ມື້ໜ້າຈັ່ງລົງມືໃໝ່. ໄປຫຼາຍທາງພີ່ນ້ອງ. ແມ່ນ. ພາກັນໄປວຽກແດ່ມື້ນີ້ກະ ງຽບເລີຍ ບໍ່ໄດ້ມາເລີຍ. ທາງອ້າຍເພິ່ນກໍບໍ່ໄດ້ມາ. ແຕ່ລະມື້ລະເຕັມຢູ່ເນາະ. ແມ່ນ. ຖ້າມື້ນີ້ລະວ່າພາກັນໄປວຽກ. ແມ່ເຖົ້າໄປທາງໃດລະ? ຈັກໄປທາງໃດແມ່ເຖົ້າກໍໄດ້. ຈັກລະໄປໃສ? ແມ່ນບໍ່? ຢູ່ພາກນັ້ນເນາະ. ເພິ່ນໄປນັ່ງເຊົາເມື່ອຍ. ທາງໃນນີ້ແຫ້ງເບິດແລ້ວພີ່ນ້ອງ. ໂອ້ ຄັກເນາະ ຍັງແຕ່ຂ້າງນອກບາດນີ້ກະ. ລູກ ປູນເບິດແລ້ວບໍ່ຫັ້ນ? ໜ້ອຍໜຶ່ງມາແດ່. ແລ້ວເບິດແລ້ວ ທາງຂ້າງ ຍັງຂ້າງເບື້ອງນີ້ເນາະ ປະມານມື້ອື່ນພຸ້ນແຫຼະພີ່ນ້ອງ. ເບື້ອງນີ້ແຫຼະ ມື້ອື່ນທາງຊ່າງເພິ່ນວ່າ. ປາຍທາງເນາະ. ແມ່ເຖົ້າຄ່ຳ ໜ້ອຍກໍເມືອເນາະແມ່ເຖົ້າເນາະ ຢ້ານຄ່ຳມາຢ້ານຝົນຕົກຕິ. ມື້ນີ້ບໍ່ຕົກບໍ່? ມື້ນີ້ບໍ່ຕົກ. ມື້ນີ້ຮູ້ຈັກຝົນຟ້າອາກາດແມ່ເຖົ້າວ່າ. ຝົນບໍ່ຕົກ. ບໍ່ຕົກກໍດີແຫຼະ ຈັ່ງສະບາຍທາງໄປທາງມາເນາະ. ມາກໍມື້ນີ້ບໍ່ໄດ້ໄມ້ເລີຍແມ່ເຖົ້າວ່າ. ຢ່າແລ້ວ ມື້ໜ້າຈັ່ງເອົາໃໝ່. ມາພັກຜ່ອນກ່ອນມື້ກະ. ຕັດທຸກມື້ຫຼາຍກໍເມື່ອຍແລ້ວເນາະ. ໃນນີ້ມີຢູ່ບໍ່ ຟືນໂຕຍັງບໍ່ທັນຂົນເມືອກໍມີບໍ່? ມີແຕ່ ເບິດແລ້ວ. ມື້ນັ້ນໄປຫາຜູ້ອັນ ໄປສາມເງົາ ສີ່ເງົາ ດິນລູກກໍມີຂ້າງໆເບິ່ງ. ລວມກັນເນາະ. ກໍມີຢູ່. ພໍໄດ້ຢູ່ ມີຢູ່ ຫາມໃຫຍ່. ມັນໃຫຍ່ໂພດບໍ່? ມັນໃຫຍ່ ມັນຫົກ. ເອົາເທົ່າເອົາຍາວໄດ້ ລ້າງໄຫອອກໃຫ້. ໂດຍ. ມີເຂົ້າໂລດອອກ. ໃຫຍ່ຫຼາຍກໍບໍ່ໄຫວໄດ໋ ເອົາໂລດນ້ອຍຫັ້ນແຫຼະ. ໄປທາງເທິງນັ້ນນະ. ດິນເຂົາມີອັນໄປ ໂດຍ ໄມ້ທີ່ມີຢູ່ ມີຫຼາຍເນາະ ແບບໄມ້ທີ່ວ່າເພິ່ນດຸດແຕ່ເກົ່າຫັ້ນນະພີ່ນ້ອງ ບຸກເບີກ. ເອົາມີໄດ້ ໄມ້ມີໄດ້. ມີແຕ່ເງົາ ມັນ ພໍໄດ້ ມີແຕ່ເງົາ. ແມ່ນລະ ກໍມັນຫົກ. ແມ່ເຖົ້າເພິ່ນກໍເກັບກວາດແຖວນີ້ແປ້ນເບິດແຫຼະພີ່ນ້ອງເອີຍ. ຫາອະນາໄມແຖວນີ້. ແມ່ນ ມີແຕ່ຫຍ້າເນາະຂຶ້ນມາ ສ່ວນຫຼາຍຊິເປັນຫຍ້າຍຸບນີ້ແຫຼະ ຂຶ້ນຫຼາຍໆເນາະ. ເພິ່ນເອົາໄປແລ້ວເດ້. ແມ່ນ ລົງຄອງເອົາໄປແລ້ວ. ມື້ອື່ນນີ້ກໍຂ້າງນີ້ແຫຼະບາດນີ້ເນາະ ຂ້າງນີ້ຮົ່ມໄດ໋ນີ້ ຮົ່ມໄປຮອດຕອນແລງເລີຍ. ເທື່ອກໍຊິຈັບຫຼຽມໄວ້. ແມ່ນ. ເບິ່ງຂາຕັ້ງກ້ອງຜູ້ວົງເພິ່ນພີ່ນ້ອງເອີຍ. ນີ້ເຮົາພາເພິ່ນໄປຊື້ແລ້ວເນາະ. ເດ້ ດຽວເຮົາເອົາອອກເບິ່ງ ມີຖົງພ້ອມເດ້ເນາະ ຄັກແລ້ວນີ້. ຂອງເຮົາບໍ່ໄດ້ມີໃດ ໄປຊື້ຢູ່ ແພງເຕີບເດ້ ໄປຊື້ຮອດບ່ອນບໍ່ມີຮອດຖົງ. ນີ້ ແພງໃດ໋ ແມັດນີ້ແມັດປາຍ. ໂອ້ ແມັດ 50 ໂອ້ຍ. ຄືສົມລາຄາຫັ້ນແຫຼະ. ລອງ ສູງສ່ຳກັນກັບຄົນຢູ່ບໍ່? ເອົາອອກ ດຶງເອົາເດີ ຄັກເດີ. ທົນໄດ໋ແບບນີ້ນະ. ຍັງເດີ ທາງກາງກໍດຶງອອກໄດ້ບໍ່? ມັນເປັນຂອງໄທຕົວນີ້. ນີ້ ສ່ຳຊິເຮັດບັດນີ້. ທາງກາງກໍດຶງຂຶ້ນໄດ້ອີກ. ໄດ້ ໄດ້ຄືກັນ. ໄດ້. ລອງດຶງຂຶ້ນດູ. ເອົ້າ ລືມ. ບໍ່ໄດ້ລັອກ. ເອີ ລືມຕົວນີ້ອີກເດ້. ຄັກເດ້ພີ່ນ້ອງ ອັນນີ້ທົນ. ສ່ວນຫຼາຍນະ ຕົວນີ້ຊິໄປກ່ອນເນາະ ແຕ່ແບບນີ້ນະນານໄປຢູ່ ເພາະວ່າເຮົາຫັນອັນນີ້ເອົາເດ້ ຫົວຕົວນີ້. ມັນສາມາດຊື້ປ່ຽນໄດ້. ແມ່ນ. ມັນມີຂາຍໜ້ອຍ. ນີ້ເດ້ ເດ້. ຕົວນີ້ໃສ່ ເອີ ເປັນສະປຣິງ. ເຮົາກໍຊິເອົາໂທລະສັບເຂົ້າເລີຍພີ່ນ້ອງ ລອງດູນະ. ສະປຣິງ. ເອີ ນີ້ມີລໍຊໍ. ໂຕແບບວ່າໂຕເປັນສະປຣິງນະ ມັນຊິຍືດບໍ່ໄດ້ສ່ຳນີ້. ໂຕນີ້ຍືດໄດ້ຫຼາຍກວ່າ ບໍ່ໄດ້ແກະກອບເລີຍ. ແມ່ນ. ມີລໍຊໍ. ຮຽບຮ້ອຍບັດນີ້. ຄັກອີ່ຫຼີ ຂຶ້ນຢູ່ທາງກາງ ສູງສ່ຳຄົນບໍ່? ແມ່ນ. ໂຕເປັນສະປຣິງນະ ເຮົາຊິໄດ້ແກະກາບ ເອີ ແກະເກລັດອອກ. ຄັກພີ່ນ້ອງ. ເກືອບແລ້ວເນາະ. ຄັກແລ້ວ ພໍດີເລີຍ ເນາະ. ໂອເຄ ງາມເລີຍ. ສ່ຳຊິຖ່າຍບັດນີ້. ມັນແບບເອົາຂຶ້ນເອົາລົງກໍໄດ້. ແມ່ນ. ຖ່າຍ MV ງ່າຍ ເຮົາຫັນຕົວນີ້ ເຮົາກໍເອົາລົງເອົາຂຶ້ນແລ້ວເນາະ. ມຸມນີ້ເນາະ. ມັນແບບວ່າຊິໃຊ້ແບບໄດ້ດົນຫັ້ນນະ. ແບບນີ້ກໍຄັກ. ແມ່ນ ຖ້າວ່າເປັນແບບຂາຕັ້ງກ້ອງນະ ໃຊ້ບໍ່ດົນກໍຫັກ ມັນໄດ້ເສຍເງິນຕະຫຼອດເລີຍພີ່ນ້ອງ. ຄັກແລ້ວບັດນີ້ເນາະ ສ່ຳແບບຫຼິ້ນຫຍັງກໍງ່າຍຫັ້ນນະ. ພະຍາຍາມແຕ່ຢ່າໃຫ້ຖືກປະເພດນ້ຳເກືອນ້ຳຫຍັງ. ແມ່ນ ມັນອັນນັ້ນ ນີ້ແບບອາຍເກືອ ແບບເກືອ ຮັກສາໄວ້ດີໆ ພີ່ນ້ອງເອີຍ. ໄວ້ຖືກນ້ຳເກືອ. ບໍ່ເປັນຫຍັງດອກ ໃຊ້ຜູ້ດຽວເນາະ ຮັກສາໄວ້ດີໆ. ຫຼາຍຄົນແຫຼະຮັກໄວພີ່ນ້ອງ ຜູ້ນັ້ນນີ້ຜູ້ນີ້ດຶງ. ໃຊ້ຜູ້ດຽວ. ແມ່ນ ຜູ້ດຽວນັ້ນງ່າຍທີ່ສຸດ ມັນກໍຊິບໍ່ຫັກໄວນີ້. ນີ້ ໝູນຂຶ້ນໝູນລົງແບບນີ້ເນາະ. ແຕ່ເຮົາມັກຖ່າຍ ມັກຂ່າວຄົວເຂົາ. ເພິ່ນຄິດວ່າເຮົານັ້ນຊິເອົາໄປໄລຟ໌ສົດ ຫຼືຖ່າຍເພງ ເພິ່ນໃຫ້ເອົາຕົວໃຫຍ່ໆ ເພິ່ນບໍ່ຮູ້ວ່າເຮົາອັນນັ້ນ. ເອົາແບບພໍດີ. ແມ່ນ ໃຫຍ່ຫຼາຍກໍຖືຍາກເນາະ. ແມ່ນ. ພໍດີນະ ຊັ້ນ. ໂພດວ່າແພງພີ່ນ້ອງເອີຍ ເຄື່ອງຂອງກໍໄດ້ ແມັດໜຶ່ງ. ມີຖົງໃສ່ພ້ອມ ຄົນກັບຂາຕັ້ງກ້ອງທໍ່ກັນເລີຍເນາະ. ອັນນີ້ຖົງນີ້ກໍພາຍຕາມໃສ່ທາງຫຼັງເນາະ ເພິ່ນເຮັດແຕ່ລະເທື່ອ. ເຫັນຖົງນີ້ແຫຼະແມ່ນແລ້ວນະ ຜູ້ບົງ ເພິ່ນມັກພາຍເດ້. ແຕ່ເກົ່າບໍ່ມີຂາຕັ້ງກ້ອງກໍຍາກແດ່ແຫຼະ. ຖ້າຢູ່ມຸກກໍຊິຖືກກວ່າ ແຕ່ວ່າມັນກໍເສຍຄ່າໄປຫຼາຍຫັ້ນນະ ຊື້ຢູ່ນີ້ເນາະ. ແມ່ນ ອັນນັ້ນເຮົາຊື້ເອົາເງິນບາດຊື້ເດ້. ໂອ້ ຄັກໆ ໆ ເພິ່ນລົງຟອງແລ້ວບໍ່ຈັກທາງນັ້ນເນາະ. ເນາະ. ເພິ່ນຈັກຄືວ່າປົກກະຕິມັນຊິມີເນາະເດ້. ມັນມີແນວອັນນີ້ບໍ່? ບໍ່ເຫັນ. ແດດໆ ພີ່ນ້ອງ ຜູ້ທ້ອງຟ້າກໍໄດ້ ຄ່ຳແລ້ວ. ອັນລັອກທາງຕັ້ງ ຖ່າຍທາງຕັ້ງນີ້. ແມ່ນ. ເອີ ແບບນີ້ເນາະ. ເຮົາຊິຫັນອອກໄປໃໝ່ນີ້ໃສ່ທາງຕັ້ງ. ຕັ້ງໄວ້. ເອີ ເອີ. ແມ່ນ ລອງໃສ່ມັນກ່ອນ ຕັ້ງ. ເຮັດຕົວໃຫ້ເປັນບໍ່? ເພິ່ນສອນວິທີໃຊ້ຢູ່ພີ່ນ້ອງເອີຍ ທາງນັ້ນກໍໄດ້ ໄດ້ແລ້ວເນາະ ໄດ້ຂາຕັ້ງກ້ອງແລ້ວບາດນີ້. ຮ້ອນບໍ່ແມ່ເຖົ້າ? ໂອ້ ບ່າວວັນຊິອາບນ້ຳໃຫ້ແມ່ເຖົ້າວັນນີ້. ອາກາດຮ້ອນເນາະ. ຕິດກະສອບ. ເອົາໄວ້ເມືອໃສ່ຖ່ານດັງ ມາດິນໃໝ່. ແມ່ເຖົ້າເພິ່ນກໍເອົາມາໃຫ້ດັງຢູ່ໄດ໋ພີ່ນ້ອງ. ທັງຂາຍແດ່ຫັ້ນແຫຼະ ເພິ່ນກໍໄດ້ ຊ່ວງນີ້ກໍຫາຟືນຍາກເນາະ. ກໍແລ້ວແຫຼະພີ່ນ້ອງ ມີແຕ່ເພິ່ນກໍທຳຄວາມສະອາດແລ້ວບາດນີ້ ທຳຄວາມສະອາດໄວ້ ເຮັດມື້ອື່ນອີກ. ພໍດີມາທັນຕອນເພິ່ນແລ້ວ ເຮົາກໍເນາະ ໄດ້ຂ້າງໜຶ່ງພີ່ນ້ອງເອີຍ ເພິ່ນກໍ ປາຕິໂຕ ຈົນຊິຈົນຄ່ຳເນາະ ຕອນນີ້ກໍ ນ້ອງຕຸ່ນແຫຼະມາຊ່ອຍສ້າງເພິ່ນ ເພິ່ນເມື່ອຍ ເພິ່ນເຊົາເມື່ອຍແຫຼະ. ຂາຕັ້ງກ້ອງກໍໄດ້ແລ້ວບາດນີ້ເນາະ ໄດ້ໃຊ້ແລ້ວ. ຄ່ຳແລ້ວພີ່ນ້ອງ ຕອນນີ້ກໍໄດ້ຈັກເປົາແມ່ເຖົ້າ? ສາມບໍ່? ສາມສີ່ເນາະ. ເອີ ໃສ່ຖ່ານ ພໍໄດ້ເມືອໄວ້ໃສ່ຖ່ານເນາະ. ບໍ່ກໍບໍ່ຍາກຫາປານໃດ. ເກັບເມືອເລີຍ ພໍດີມັນກໍ ແປງເຮືອນເຈົ້າຢູ່ພີ້ ເອີ ໄດ້ປະໂຫຍດຈາກຖ່ານຢູ່ພຸ້ນ. ຊ່ວງນີ້ຫາຊື້ຍາກ. ເພິ່ນເກັບກະເປົາໄວ້. ແລ້ວແລ້ວ ຕິໂຕ ໄດ້ຂ້າງໜຶ່ງພີ່ນ້ອງເອີຍ ເພິ່ນເຮັດຄັກໆເນາະ ນຽນແຮງ. ໂອ້ ທັງເທິງທັງລຸ່ມກະ ມີແຕ່ວ່າຈັ່ງໃດກະຊິຂໍຈົບຄລິບແຫຼະພີ່ນ້ອງເອີຍ ບາດນີ້ກະເນາະ ມາຍາມຄ່ຳແລ້ວ ເພິ່ນເຮັດວຽກກະຊິແລ້ວແລ້ວເນາະ. ໂດຍ ຄລິບນີ້ກໍຊິຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເດີເນາະ. ໂດຍ ຄລິບນີ້ລາໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.